ຝັ່ງລາວ ແລະ ຝັ່ງໄທ ແລະ ພີ່ນ້ອງທີ່ຢູ່ຕ່າງແດນກໍແລ້ວແຕ່ ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊີວິດຊາວບ້ານ. ຖືວ່າບ່າວສຸພາບ ຖືວ່າຫ່າງຫາຍໄປດົນນະພີ່ນ້ອງເອີຍ ຖືວ່າຕິດພາລະກິດ ຕິດສອນນັກຮຽນພີ່ນ້ອງ. ກໍຖືວ່າຊ່ວງນີ້ວ່າງວຽກແລ້ວເນາະ ເລີກໂຮງຮຽນແລ້ວ ຖືວ່າບ່າວສຸພາບຊິໄດ້ພາພີ່ພານ້ອງມາເລາະບ້ານເນາະ. ບ້ານນີ້ມີຊື່ວ່າບ້ານ ພີ່ນ້ອງ ເປັນບ້ານສາມັກຄີໄຊ. ບ້ານສາມັກຄີໄຊນີ້ເນາະ ເປັນອີກບ້ານໜຶ່ງທີ່ວ່າ ໄຊສະຖານ ແຂວງໄຊຍະບູລີເນາະ ເຊິ່ງມີຊາຍແດນຕິດກັບຈັງຫວັດນ່ານ ປະເທດໄທພີ່ນ້ອງ. ໝູ່ບ້ານໃກ້ຄຽງກັນທີ່ສຸດກໍຄືໝູ່ບ້ານນ້ຳລີເນາະ ນ້ຳລີ ແລ້ວກໍໝູ່ບ້ານບົກຫຍ້າ ແລ້ວກໍປຽງຊໍ ເຊິ່ງເປັນໝູ່ບ້ານທີ່ວ່າໃກ້ກັນທີ່ສຸດເນາະ. ເຊິ່ງມື້ນີ້ຖືວ່າບ່າວສຸພາບຊິພາພີ່ພານ້ອງໄປເລາະຍ່າງຊົມບັນຍາກາດບ້ານເນາະ ບ້ານສາມັກຄີໄຊ. ຖືວ່າຍາມແລງແລ້ວ ປະມານ 4 ໂມງເຄິ່ງ ຫຼື 4 ໂມງປາຍ ໄປເລາະກ່ອນ ມື້ໜຶ່ງມາແວ່ຫຼິ້ນນຳ. ຖືວ່າໄປ ເພິ່ນຖາມວ່າໄປຫຍັງວ່າຊັ້ນເດ້ ຍ່າງເລາະເບິ່ງ ເບິ່ງເຮືອນຂອງເຂົາເຈົ້າຊິຢູ່ຊັ້ນພູພຸ້ນນະພີ່ນ້ອງເອີຍ. ຊິປຸກຕາມອັນສະພາບແວດລ້ອມເນາະ. ຖືວ່າ ໂອ້ ບ່າວສຸພາບບໍ່ໄດ້ລົງຄລິບດົນເນາະ ບາງຄົນກໍຖາມຫາ FC ບາງຄົນກໍຖາມຫາ ໂອ້ ບ່າວເອີຍ ເປັນຫຍັງຄືວ່າຊ່ວງນີ້ຄືບໍ່ເຫັນຂ້ອຍລົງຄລິບວ່າຊັ້ນ. ກໍຂໍໂທດຂໍອະໄພພີ່ນ້ອງຫຼາຍໆ ຖືວ່າບໍ່ຄ່ອຍທັນໄດ້ລົງຄລິບ. ນອກຈາກນີ້ຖືວ່າບ່າວສຸພາບກໍມາປະຈຳການປົກກະຕິແລ້ວເນາະ ຊິພາພີ່ພານ້ອງມາເລາະແບບນີ້ໃນແຕ່ລະມື້ແຕ່ລະເວັນເນາະ ຕາມສະໄຕບ່າວສຸພາບ ເຫັນໃຜກໍຊິຖາມສາລະທຸກສຸກດິບຂອງເຂົາເຈົ້ານະພີ່ນ້ອງ. ໂອ້ ເບິ່ງເຮືອນເຂົາເຈົ້າພີ່ນ້ອງ ຊິປຸກໄປຕາມຊັ້ນພູແບບນັ້ນເລີຍແຫຼະພີ່ນ້ອງເອີຍ ຕາມສະພາບເນາະ. ຊິພາພີ່ພານ້ອງຍ່າງເລາະເດີ. ແຕ່ວ່າເຮືອນເຂົາເຈົ້າກໍຊິເປັນເຮືອນທີ່ວ່າແບບສະໄໝໃໝ່ແລ້ວ ຕອນສະໄໝບ່າວສຸພາບມາໃໝ່ໆນີ້ ເຮືອນເຂົາເຈົ້ານີ້ຊິມຸງຫຍ້າຝາແອ້ມຟາກເນາະ. ມີເຮືອນດີມັນງາມຍ້ອນກໍອີກຢ່າງໜຶ່ງເນາະ ເຂົາເຈົ້າເຮັດວຽກ ຫຼືວ່າອອກແຮງງານຢູ່ທີ່ປະເທດໄທເນາະ ເປັນພີ່ປະເທດເພື່ອນບ້ານ ເປັນປະເທດອ້າຍນ້ອງກັນນີ້ແຫຼະພີ່ນ້ອງເອີຍ. ແຕ່ວ່າ FC ຝັ່ງໄທກໍເຫັນ ພີ່ນ້ອງລາວກໍຝາກຊ່ວຍເບິ່ງແຍງແດ່ເດີພີ່ນ້ອງ. ສ່ວນຫຼາຍເຂົາເຈົ້າຊິໄປຮັບຈ້າງ ຮັບຈ້າງລາຍວັນເນາະ ເກັບເງິນມາສ້າງຫໍສ້າງເຮືອນ. ຄືແບບນີ້ເບິ່ງເຮືອນຫຼັງໃດເປັນຫຼັງງາມໆ ບໍ່ໄດ້ພີ່ນ້ອງເອີຍ. ແຕກຕ່າງຄືແຕ່ກີ້ຫຼາຍເນາະ ແຕກຕ່າງຄືແຕ່ກີ້ຫຼາຍ. ນີ້ເບິ່ງເຮືອນແຕ່ລະຫຼັງ ເບິ່ງບ່າວສຸພາບຊິພາພີ່ນ້ອງຍ່າງຂຶ້ນໄປເທິງພຸ້ນແຫຼະພີ່ນ້ອງ ຍ່າງໄປເລາະຕາມເຮືອນເຂົາເຈົ້າ. ທ້າວໂລຕັດ ເຈົ້າລັກໜີແມ່ນບໍ່? ເຈົ້າບໍ່ອອກແຮງງານນຳໝູ່ແມ່ນບໍ່? ປັບໃໝເດີ ໄລ່ເອົາຈອງ ໄລ່ຈອງລິດມື້ໜ້າ ປັບໃໝລັກໜີແມ່ນບໍ່? ລັກໜີແມ່ນບໍ່? ຖືກປັບໃໝເດີ ມື້ໜ້າກ່ອນ ກູພາບໂຕະຕັກນີ້ ມື້ໜ້າ. ຢອກນັກຮຽນ ເວົ້ານັກຮຽນລັກໜີຜູ້ໜຶ່ງພີ່ນ້ອງ. ຖືວ່າມື້ນີ້ອອກແຮງງານ ແລ້ວກໍນັກຮຽນລັກໜີພີ່ນ້ອງ. ພຸ້ນ ສັງເກດເຫັນປ່າໄປທາງເທິງພຸ້ນພີ່ນ້ອງ ເຂົາເຈົ້າຊິປຸກເຮືອນຢູ່ທາງເທິງພຸ້ນແຫຼະ. ບ່າວສຸພາບຊິພາພີ່ນ້ອງຍ່າງຂຶ້ນໄປເທິງຫັ້ນເນາະ ໄປເບິ່ງພາບມຸມສູງວ່າຈະເປັນແນວໃດ. ໂອ້ ເຮືອນເຂົາເຈົ້າແມ່ນແຕ່ຫຼັງງາມໝົດແລ້ວເດ້ພີ່ນ້ອງເອີຍ. ຍ້ອນວ່າໄປກັນ ໄປທຳງານຢູ່ທີ່ປະເທດໄທແຫຼະພີ່ນ້ອງເອີຍ ຈຶ່ງມີເງິນມາປຸກຫໍຍໍເຮືອນ ສ້າງຫໍສ້າງເຮືອນເນາະ. ສ່ວນຫຼາຍຊິເປັນໄວໜຸ່ມໄວລຸ້ນພີ່ນ້ອງ ສະໄໝນີ້ນະ ໄວໜຸ່ມໄວລຸ້ນເຂົາເກັບເງິນເນາະ ມາສ້າງຫໍສ້າງເຮືອນ. ເບິ່ງ ບ່າວສຸພາບຊິພາພີ່ພານ້ອງຍ່າງຂຶ້ນໄປເທິງ ໃຫ້ໄດ້ເບິ່ງພາບມຸມສູງ. ພາບນີ້ໄປແບບຍາວໆເລີຍເດີ ເບິ່ງສະພາບ. ນັກຮຽນມາໂຕະຖືວ່າຊັ້ນ ໂຕະຖືໝາຍຄວາມວ່າພາສາທ້ອງຖິ່ນ ຫຼືວ່າພາສາໄປ. ໄປນຳຄູໄປ ຄູຊິອັນນັ້ນ ເບິ່ງໜຶ່ງນະ. ໂອ້ ເຮືອນເຂົາເຈົ້ານີ້ ເຂົາເຈົ້າທີ່ວ່າ ດຽວນີ້ເຈົ້າຂອງເຮືອນຫຼັງນີ້ເຂົາບໍ່ຢູ່ພີ່ນ້ອງເອີຍ ກຳລັງໄປທຳງານຢູ່ ໄທເນາະ ຫຼືໄປເຮັດວຽກຢູ່ໄທ. ການໄປເຂົາເຈົ້າກໍເຮັດວ່າໄປແບບຖືກຕ້ອງ ເຮັດບັດສະປອດ ບັດແຮງງານໄປພີ່ນ້ອງ. ປະມານອີກປີໜຶ່ງຫຼື 2 ປີນີ້ ເຂົາເຈົ້າກໍຊິໄດ້ເຮືອນຫຼັງງາມໆ ແບບຄືຢູ່ທາງລຸ່ມຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າຄອບຄົວນີ້ເປັນຄອບຄົວທີ່ວ່າລົງໃໝ່ແດ່ເນາະ ເຂົາເຈົ້າກຳລັງສ້າງຫຼັງຊາ ກຳລັງເກັບເງິນເກັບຄຳວ່າຊັ້ນ ຕາມສືບຖາມເຂົາເຈົ້າເບິ່ງເນາະ. ຖືວ່າບ້ານນີ້ເປັນໝູ່ບ້ານໜຶ່ງເນາະ ທີ່ວ່າຢູ່ຕາມສັນພູນີ້. ອັນນີ້ຊິເປັນພາບມຸມສູງເດີພີ່ນ້ອງເອີຍ. ອັນນີ້ຊິເປັນນັກຮຽນພີ່ນ້ອງເອີຍ ນັກຮຽນບ່າວສຸພາບເອງ ແຕ່ວ່ານຳເຂົາເຈົ້າມາ. ເມື່ອຍບໍ່? ເມື່ອຍ. ເອີເນາະ ຄູກໍເມື່ອຍຄືກັນ. ໄປ ເອົາຍ່າງໄປ ຍ່າງໄປ. ບ້ານນີ້ຊິມີຢູ່ສອງຈຸດພີ່ນ້ອງ ຄືຈຸດບ້ານລຸ່ມພີ່ນ້ອງເຫັນໃກ້ໆພຸ້ນເນາະ ຈຸດໜຶ່ງ ແລ້ວກໍທາງເທິງຫັ້ນ ທາງເທິງສັນພູຫັ້ນແມ່ນໂຮງຮຽນທີ່ວ່ານັກຮຽນຊິໄດ້ໄປເຂົ້າຢູ່ຫັ້ນເນາະ. ຖືວ່າໂຮງຮຽນຢູ່ລະຫວ່າງກາງຂອງສອງບ້ານ ຢູ່ລະຫວ່າງກາງພີ່ນ້ອງ. ຖືວ່າວິວດີພີ່ນ້ອງ ອາກາດກໍເຢັນດີເນາະ. ໄປ ອາກາດກໍຊິຮ້ອນ ບໍ່ຮ້ອນເນາະ. ໄປ ອາກາດໜາວມື້ນີ້ ມື້ນີ້ອາກາດໜາວ. ກຽມໄປອາບນ້ຳເນາະ ມື້ໜຶ່ງເນາະ. ໂອ້ ຍ່າງມາແບບນີ້ເລີຍພີ່ນ້ອງເອີຍ ບໍ່ມີການຕັດຕໍ່ເລີຍເດີ. ໄປ ໄປກ່ອນເດີຄູ ໄປ. ນຳນ້ອງນ້ອຍນັກຮຽນໄປ ເລີກໂຮງຮຽນພໍດີພີ່ນ້ອງເອີຍ. ອັນນີ້ວິຖີຊີວິດເນາະ ນັກຮຽນໃນເຂດນອກ ການໄປມາກໍໃຊ້ຍ່າງແບບນີ້ແຫຼະ. ຖືວ່າຫ່າງຈາກໂຮງຮຽນປະມານ 500 ແມັດພີ່ນ້ອງ 500 ເຖິງ 600 ແມັດນີ້ແຫຼະພີ່ນ້ອງເອີຍ. ລະຫວ່າງບ້ານນີ້ຍ່າງໄປຫາໂຮງຮຽນ ກໍຖືວ່າບໍ່ໄກເນາະ ຖືວ່າເໝາະສົມຢູ່ພີ່ນ້ອງ ສ່ຳນີ້. ຖືວ່າໜ້ານີ້ກຳລັງເຂົ້າໜ້າໜາວແລ້ວເນາະ ກຳລັງເຂົ້າໜ້າໜາວແລ້ວ ການໄປການມາກໍຖືວ່າໄຄແດ່ ບໍ່ຄືລະດູຝົນ ຢາກຫຍຸ້ງຍາກເດ້ພີ່ນ້ອງເອີຍ. ຍາມແລ້ງກໍວ່າຂີ້ຝຸ່ນເນາະ ຍາມຝົນກໍຂີ້ຕົມ. ໂອ້ ຢູ່ແບບນີ້ເລີຍພີ່ນ້ອງ. ໂອ້ ນ້ຳໃສແບບນີ້ເລີຍ ນ້ຳນະ ບໍ່ມີການປິດເລີຍແມ່ນບໍ່? ໂອ້ ການໃຊ້ນ້ຳຂອງເຈົ້າຊິເປັນແບບນ້ຳລິນພີ່ນ້ອງເອີຍ ເປັນບ່ອນຈຸດລວມຂອງເຂດເທິງນີ້ເນາະ. ລະບົບນ້ຳລິນນີ້ໝາຍຄວາມວ່າ ເຂົາຊິຕໍ່ທໍ່ຈາກປ່າ ຫຼືວ່າຈາກສັນພູສາຍດອຍມາພີ່ນ້ອງ ເປັນລະບົບນ້ຳທີ່ວ່າໄຫຼຈາກບ່ອນສູງຫາບ່ອນຕ່ຳ ເອີ້ນວ່າລະບົບນ້ຳລິນເນາະ. ໄປ ພາກັນໄປເລາະ ເບິ່ງ ບ່າວສຸພາບພາພີ່ນ້ອງຍ່າງຂຶ້ນໄປເທິງໆພຸ້ນ ຍ່າງໄປເທິງໆພຸ້ນ. ໂອ້ ຖືວ່າຍ່າງຂຶ້ນມານີ້ຖືວ່າໄກເຕີບເລີຍພີ່ນ້ອງເອີຍເນາະ. ໄປເລາະ ຍັງຊິມາ ຍັງຊິມາ ກ້ອງຊິມາອັນນະ. ໂອ້ ເຫຼົ້າ ເຫຼົ້າ ໂອ້ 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 ໄປກິນຢູ່ໃສ? ກິນຢູ່ເຮືອນເຮົາ. ໂອ້ ໄປຊື້ເຫຼົ້າ ໄປກິນ. ເຂົາຂາຍກັນເທົ່າໃດນີ້ ສ່ຳນີ້ນະ ເຫຼົ້າ 10 ບາດ. ເອີ ເຂົາເຈົ້າຊິຂາຍກັນຢູ່ປ່ອງນີ້ປະມານ 10 ບາດພີ່ນ້ອງ ເພາະວ່າຢູ່ພີ້ກໍໃຊ້ເງິນບາດຄືກັນ. ໄປ ນາຄູນຳໄປເບິ່ງໜຶ່ງໄປ ໄປ. ໂອ້ ມາພີ້ໄດ້ກິນເຫຼົ້າແລ້ວເດ້ພີ່ນ້ອງເອີຍ ຊິນຳໄປ ໄປ ນຳເຂົາເຈົ້າເບິ່ງວິຖີຊີວິດເຂົາເຈົ້າ ຫຼັງຈາກວາງວຽກວາງງານ ເລີກວຽກເລີກງານແລ້ວກະ ເຈົ້າກະໃຊ້ເວລາແບບນີ້ແຫຼະ. ໂອ້ ເຮືອນເຂົາເຈົ້າງາມ ງາມ ພີ່ນ້ອງ ນີ້ ປ້າໂທ້ ຈຽງມານະ ຈຽງເລາະໄດ້ເນາະ. ໂທ້ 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 ແມ່ນແຕ່ຈຽງເລາະໆ. ປ້າໂທ້ ໂທ້ ໂທ້ ເຮືອນງາມແທ້ເນາະ. ໂອ້ ແອງຊິມະ ແອງຊິມະ ຫົວເຊລອງຕາງນີ້ນະ ອຸ ອຸ ອຸເຊລອງ ອຸເປຍລອງ ຂອງເດ້ ຂອງມາພຸ້ນເດ້. ໂອ້ ເມຍກິນເຫຼົ້າຢູ່ເຮືອນ ພວກໄປວຽກ ບໍ່ໄດ້ຊະນີ້. ແຕ່ວ່າຜູ້ ຄົວເພິ່ນໄປວຽກວ່າຊັ້ນ. ໄປນັ່ງກິນອັນນີ້ ກະລາໃໝ່ຂອງວາສະຫຼາມ. ໄປນັ່ງກິນເຫຼົ້າ. ງານຫຼັງທີ່ວ່າບ່າວສຸພາບມາເມື່ອກີ້ ເຂົາເຈົ້າຊື້ເຫຼົ້າມາເມື່ອກີ້ນີ້ ເຂົາເຈົ້າເອົາເຂົ້າສານໃຫ້ພີ່ນ້ອງນີ້ ເຂົາເຈົ້າເອົາເຂົ້າສານໃຫ້ປະມານມາໜຶ່ງ ຫຼືວ່າສອງມານີ້ແຫຼະ. ນີ້ແຫຼະພີ່ນ້ອງເອີຍ ເວົ້າເລື່ອງຄວາມຮັກຄວາມແພງເນາະ ນ້ຳໃຈຂອງເຂົາເຈົ້າ ມີຫຍັງເຂົາເຈົ້າກໍຊິແບ່ງປັນກັນແບບນີ້ພີ່ນ້ອງເອີຍ. ດັ່ງຄຳສຸພາສິດເພິ່ນເວົ້າວ່າ ໄປພຸ້ນກິນປາ ມາພີ້ກິນເຂົ້າເນາະ ພີ່ນ້ອງເອີຍ. ມີຫຍັງເຂົາເຈົ້າກໍຊິໃຫ້ແບ່ງປັນກັນແບບນີ້ແຫຼະ. ເຮືອນເຂົາເຈົ້າຊິຢູ່ປຸກຕິດກັນແບບນີ້ແຫຼະພີ່ນ້ອງເອີຍ. ແຕ່ວ່າຊິບໍ່ມີທາງລົດນະພີ່ນ້ອງ ຊິເປັນທາງຍ່າງ ເພາະວ່າທາງລົດເຂົ້າເຖິງບໍ່ໄດ້ເນາະ. ພາພີ່ນ້ອງຍ່າງເລາະເບິ່ງສະພາບເຮືອນເຂົາເຈົ້າ. ນີ້ສ່ວນຫຼາຍເຂົາເຈົ້າກໍຊິກຽມກະເບື້ອງ ແລ້ວກຽມບລັອກ ກຽມຕ່າງໆ ກຳລັງປຸກຫໍຍໍເຮືອນເດ້ພີ່ນ້ອງເອີຍ. ໂອ້ ແອງຊິບະ ແອງວະໂອ. ໂອ້ ຕຳໂອ ໝານຄອນຢັດເນາະ ລອງຈຽງຫຼັງນີ້ເນາະ. ເຖົ້າເພິ່ນ ລອງນີ້ ເອມິກຸດໂຮງຮຽນລອງນີ້ ເອມິກຸດ ນີ້ກຸດ ຄວນນີ້ ລອງນີ້ກຸດ ສີລອງນີ້ກຸດ. ໂອ້ ສະບາຍເນາະ ແລ້ວແຊແລ້ວກະຈອງ. ຂ້ອຍມີແລ້ວແຊນະເດ. ແລະໄລ່ມານະເດ. ມີງະກະ ງະນະ ໄອ້ເບາະແຊ. ໄລ່ກະ ແລະໂອ້ຍ ອີກຈັກຄົມເດ ໄອ້ກຸຍບໍ່ ສະເອ ຈັກແຈລ ອີກຈັກແຈລ ເດັກນ້ອຍນີ້ ນີ້ ເປຍລອງນີ້ ເປຍລອງ ນີ້. ໂອ້ ເອົາລອງນີ້ເດ ອັນເດ ເອົາເມນະ ອຸນົກຊິບຕົວ. ໂອ້ຍ ອຸຫົວເຫງັດຫົດແມ່ນບໍ່? ນັ້ນແຫຼະ. ໂອ້ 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 ຕົວອາຊັບປັດ ຂູປັດຊິວະບະ ມີອາຊັບ ມີຈອງອາຊິຕີແຫຼະນີ້ ແຕ່ຄວາມມີຈອງໄມ່ລອງນີ້ ແຕ່ວ່າຈອງ ເລາະຖ່າຍຄລິບເດີ. ນັ້ນ ສະເອມີລຳໄດ້ບໍ່ຈອງ? ໂອ້ຍ ແຕ່ຕັກແຈລອີກຈັກນັ້ນກໍອີກດັບອີກວາຍນັ້ນ ແລ້ວຊາເດ ພາກັນ. ໂອ້ ລຳงี้ນີ້ກຸນວ່າຈອງ ເຍອະงี้ຈະບໍ່ໄດ້. ແຕ່ວ່າດົກงี้ກໍມີສັ່ງ ຂະໜາດ ໄລ່ໄດ້ ສົກงี้ກໍໄດ້ ນັ້ນນີ້ໄດ້. ລຳงี้ນີ້ກຸນຢູ່ຈອງ ແລະເປຍະงี้ ລຳงี้ ຂູ ເອົາເປຍະงี้ ເປຍະລອງອີກ ນັ້ນນີ້ເດ ເປຍະงี้ດັບອີກວາຍເດ ຂູ ນະ ໄອ້ທີ່ຂູ ດຽວຂູໃຫ້ຄອບມື້ອື່ນກ່ອນ ມື້ຮືຈັ່ງເວົ້າກັນ ນີ້ແມ່ຈັ່ງໄລ່ໜ່ວຍແມ່ເດີ. ບາງທີຂູແສງໂຕ ຂູແສງມີອະນຸຍາດກໍມີ ມີຈອງນີ້ຈະເປັນຢ່າງ ເຍອະຊາໄອ້ທີ່ຂູ ຟັງແນ່ ຄົນນຳກວ່າ. ສະພາບກໍຊິບໍ່ສາມາດອັດຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະພີ່ນ້ອງ ເພາະວ່າເຂົາເຈົ້າສ່ວນຫຼາຍເຂົາເຈົ້າກໍບໍ່ທັນກັບມາຈາກໄຮ່ຈາກສວນເນາະ ເພາະວ່າບ້ານນີ້ເນາະ ເຂົາເຈົ້າກໍມີມູນເຊື້ອດຸໝັ່ນຂະຫຍັນພຽນພີ່ນ້ອງເອີຍ ມາຢຽບໝ້າມາຢຽບຂຽດ ສ່ວນຫຼາຍໄປມືດມາຄ່ຳພີ່ນ້ອງ. ສ່ວນຫຼາຍເຂົາເຈົ້າກໍຊິບໍ່ທັນໄດ້ມາຈາກໄຮ່ຈາກສວນເທື່ອເນາະ. ບ່າວສຸພາບຊິໄດ້ຍ່າງກັບຍາມໄປໂຮງຮຽນ ມາໃກ້ໆພຸ້ນແຫຼະພີ່ນ້ອງເອີຍ. ຖືວ່າຍ່າງມານີ້ກໍວ່າດົນເຕີບເລາະ ດົນເຕີບແລ້ວ ໂອ້ລົມເຂົາເຈົ້າແດ່ ບາງສ່ວນເນາະ ບາງຄອບຄົວເຂົາເຈົ້າກໍຄອບລູກຄອບຫຼານພີ່ນ້ອງເອີຍ ຍ້ອນຄວາມຈຳເປັນ ບໍ່ມີໃຜເບິ່ງລູກເບິ່ງຫຼານ ບາງຄົນກໍເຈັບເປັນຫຼາຍ ເພາະວ່າຊ່ວງນີ້ເປັນລະດູທີ່ວ່າລະດູໜາວເຂົ້າມາເນາະ ໄຂ້ຫວັດນີ້ຊິເຂົ້າມາພີ່ນ້ອງເອີຍ ເປັນພະຍາດລະບາດ. ບໍ່ວ່າພີ່ນ້ອງທາງໄທທາງລາວ ຫຼືພີ່ນ້ອງຢູ່ຕ່າງແດນກໍແລ້ວແຕ່ເດີພີ່ນ້ອງ ຊ່ວງນີ້ຖືວ່າຮັກສາສຸຂະພາບເນາະ ໜ້າໜາວໃກ້ເຂົ້າມາແລ້ວ ຮັກສາສຸຂະພາບ. ບ່າວສຸພາບກຳລັງຍ່າງກັບພີ່ນ້ອງເອີຍ ກໍຊິບໍ່ມີຫຍັງຫຼາຍພີ່ນ້ອງເອີຍ. ພົບກັນໃໝ່ຄລິບນີ້ ຂໍຝາກກົດໄລ ກົດແຊ ກົດຕິດຕາມບ່າວສຸພາບເດີພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີ.